ກາບສະບາຍດີເດີ ສະບາຍດີ ສະຫວັດດີເນາະ. ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້. ມື້ນີ້ນ້ອງອອນກໍຊິມາຮຽນພາສາໄທ ແລ້ວກໍພາສາລາວແປອອກມາ ມັນຊິຄືກັນຢູ່ບໍ່ເນາະທຸກຄົນເນາະ. ພາສາໄທເນາະ ຫຍັງ ພາສາລາວນີ້ສະບາຍດີເນາະ ພາສາໄທນີ້ສະຫວັດດີ ປະມານນັ້ນແຫຼະເນາະທຸກຄົນເນາະ. ພາສາໄທກັບພາສາລາວນີ້ກະຄ້າຍໆຄືກັນເນາະ ແຕ່ວ່າກະບໍ່ຄືເນາະ ແຕ່ວ່າໃສ່ຄືກັນອີ່ຫຼີກະບໍ່ຄືເນາະ. ແຕ່ວ່າເປັນຫຍັງຄົນລາວມັກໄປທຳງານຢູ່ຝັ່ງໄທ ຍ້ອນວ່າລາວກັບໄທເຮົາເວົ້າຄ້າຍໆຄືກັນ ແຕ່ວ່າກະຄືກັນ ບາງຢ່າງກະບໍ່ຄື ຄືໝາກຫຸ່ງນີ້ກະມະລະກໍເນາະທຸກຄົນເນາະ. ນ້ອງອອນກະເບິ່ງເອົາໃນອັນນັ້ນຊື່ໆເນາະທຸກຄົນເນາະ ເວົ້າບໍ່ຖືກກະຂໍໂທດຂໍອະໄພນຳ FC ທາງຝັ່ງໄທຫຼາຍໆເດີ. ຫຼືວ່າອີ່ຫຍັງເນາະ ແຕ່ວ່າໃບສະລະແໜ່ ບໍ່ຮູ້ວ່າແມ່ນໃບອີ່ຫຍັງເນາະ. ຢູ່ທາງຝັ່ງລາວເຮົາສະລະແໜ່ແມ່ນໃບອັນນັ້ນບໍ່ ຜັກອີ່ຕູ່ເນາະ ໃບບົວລະພາ ໃບບົວລະພາ ບໍ່ຮູ້ວ່າທາງຝັ່ງໄທຮ້ອງອີ່ຫຍັງເນາະ. ໝາກຫຸ່ງນີ້ມະລະກໍເນາະ ສ່ວນວ່າຂອງເຂົານີ້ເນາະ ໄທຮ້ອງວ່າ ຄືເປັນແຟນກັນຂອງເຂົາຊັ້ນນະ ຂອງເຂົາ ຂອງເຂົາ ຄວາມໄປທາງ ຢູ່ເທິງຝັ່ງລາວນີ້ວ່າຂອງເຂົາ ຂອງຄົນອື່ນເນາະ ບໍ່ແມ່ນຂອງເຮົາເນາະ. ຢູ່ລາວເຮົາຊິເວົ້າປະມານ ສ່ວນວ່າອີ່ຫຍັງເນາະ ນ້ອງອອນກໍບໍ່ຄ່ອຍເກັ່ງພາສາໄທ ກໍຂໍໂທດຂໍອະໄພນຳແດ່. ຖ້າທຸກຄົນເກັ່ງກໍສອນນ້ອງອອນແດ່ເດີ. ນ້ອງອອນກໍ ບາງອັນເນາະ FC ທາງຝັ່ງໄທມາ ນ້ອງອອນກໍລືມຖາມເນາະ ສອນພາສາໄທໃຫ້ນ້ອງອອນແດ່ເນາະ. ມື້ນີ້ນ້ອງອອນຊິມາຮຽນ ມາຖາມທຸກຄົນວ່າພາສາໄທກັບພາສາລາວແຕກຕ່າງກັນເນາະ. ສ່ວນວ່າໝາກຄັນທິ ຄືຜັກຄາເນາະ ທາງຝັ່ງໄທຮ້ອງວ່າຜັກຄາ ລາວຮ້ອງວ່າຜັກຄາ ບໍ່ຮູ້ວ່າທາງຝັ່ງໄທຮ້ອງຜັກຫຍັງ. ຊະອົມ ໂອ້ ແມ່ນ ນ້ອງອອນເຄີຍໄດ້ຍິນເຂົາເຈົ້າ ຂ້ອຍກໍຊະອົມເນາະ. ຄືໝາກກະທິນນີ້ ທາງຝັ່ງໄທຮ້ອງຫຍັງເນາະ ໝາກກະທິນເນາະ. ນ້ອງອອນກໍບໍ່ຮູ້ ຄອມເມັນບອກນ້ອງອອນແດ່ເດີ ໝາກກະທິນ ບ້ານນ້ອງອອນຮ້ອງໝາກກະທິນ ບໍ່ຮູ້ວ່າທາງຝັ່ງໄທຮ້ອງຫຍັງ. ຄືອັນນັ້ນເນາະ ອີ່ຫຍັງ ນ້ອງອອນເຫັນຄົນໄທມັກອີ່ຫຍັງນະ ໃບອັນນັ້ນນະ ຜັກຊີລາວນະ ບໍ່ຮູ້ວ່າທາງໄທຮ້ອງຜັກຫຍັງເນາະ ຜັກຊີລາວ. ຫຼືວ່າເນາະ ພາສາໄທກັບພາສາລາວນີ້ຄ້າຍໆຄືກັນເນາະ. ສ່ວນຫຼາຍເນາະ ຄົນລາວເຮົານີ້ຟັງເຂົ້າໃຈກັນ ແລ້ວກໍສາມາດໄປທຳງານຢູ່ຝັ່ງໄທໄດ້ນະທຸກຄົນເນາະ. ນ້ອງອອນກໍອາດຊິມີຊ່ວງເວລາຢາກໄປຄືກັນເນາະທຸກຄົນ ຢາກໄປທຳງານຢູ່ຝັ່ງໄທເນາະທຸກຄົນເນາະ. ຫາວຽກໃຫ້ເຮັດແດ່ເດີ. ຝັ່ງໄທຝັ່ງລາວເນາະ ຫຼືວ່າໃບອີ່ຫຍັງເນາະ ຄືວ່າຝັ່ງໄທຮ້ອງວ່າອີ່ຫຍັງເນາະ. ຄືວ່າແບບວ່າ FC ທາງຝັ່ງໄທຢາກມາທ່ຽວທາງຝັ່ງລາວເນາະ ຄືວ່າຊິຊື້ຂອງກິນເນາະ ສະບາຍດີເນາະ ອັນນີ້ຂາຍເທົ່າໃດເນາະ. ຄືເງິນລາວນີ້ເນາະ ເງິນລາວນີ້ ເງິນໄທນີ້ 1000 ບາດ ປະມານໄດ້ຢູ່ 600,000 ປາຍເນາະທຸກຄົນເນາະ. ບໍ່ຮູ້ວ່າປາຍເທົ່າໃດ ປະມານ 670,000 ນີ້ເນາະ ປະມານນັ້ນເນາະ. ທາງຝັ່ງລາວເຮົາໃຊ້ເງິນກີບ ທາງໄທໃຊ້ເງິນບາດເນາະ ມັນກໍບໍ່ຄືກັນເນາະ. ຄືວ່າຄ່າເນັດຢູ່ລາວເຮົານີ້ເດືອນໜຶ່ງປະມານ 300,000 ກີບ ທາງຝັ່ງໄທກໍປະມານ 500 ບາດ ຫຼື 400 ບາດ ປະມານນັ້ນເນາະທຸກຄົນເນາະ. ຫຼືວ່າອີ່ຫຍັງ ຫຼືວ່າມັນໃຊ້ເງິນບໍ່ຄືກັນເນາະທຸກຄົນເນາະ. ທາງລາວນີ້ເຄື່ອງແພງເນາະ ລາວມັກໃຊ້ຂອງໄທ ນັບແຕ່ແປ້ງນົວ ນ້ຳປາ ປາແດກປຸງກໍຍັງໃຊ້ຂອງໄທເນາະ ປາແດກຫຍັງ ເກືອຫຍັງກໍຍັງມີຂອງໄທ ຖ້ວຍບ່ວງຊົມຊາມ. ຍ້ອນນັ້ນເນາະ ເສດຖະກິດຂອງລາວຕ້ອງຕົກຕ່ຳເນາະ ເພາະວ່າເງິນບາດມັນຂຶ້ນສູງ ແລະເງິນກີບມັນຕົກລົງເນາະທຸກຄົນເນາະ ມັນກໍເລີຍເປັນແນວນັ້ນເນາະ ເນາະທຸກຄົນ. ນ້ອງອອນກໍຊິມາ ແບບວ່າ ຖ້າໃຜຮູ້ພາສາໄທກໍມາສອນນ້ອງອອນແດ່ເນາະ ນ້ອງອອນກໍບໍ່ຄ່ອຍຮູ້ປານໃດເນາະ. ດຽວໄປທຳງານທາງໄທ ມີແຕ່ວ່າຢາກກິນຕຳບັກຫຸ່ງ ເພາະວ່າໄທຮ້ອງມະລະກໍ ຢ້ານບໍ່ເຂົ້າ ຟັງບໍ່ເຂົ້າໃຈເນາະທຸກຄົນ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈແດ່ເດີ. ຕຳໝາກຫຸ່ງເນາະ ນ້ອງອອນຄິດກ່ອນເນາະ ຄືວ່າທາງໄທຮ້ອງເກີບເນາະ ຢູ່ລາວນີ້ຮ້ອງເກີບ ແຕ່ວ່າທາງໄທຮ້ອງລອງເທົ້າ. ຖ້າແມ່ນມາລາວຈະໄປຮ້ອງລອງເທົ້າ ກໍຄືວ່າຖົງ ເຂົາວ່າລອງເທົ້າ ແລ້ວອັນນີ້ຖົງຕີນ ຖົງເທົ້າ ອັນນັ້ນ ຄືວ່າສົ້ງເນາະ ຢູ່ທາງລາວຮ້ອງສົ້ງ ແຕ່ວ່າໄທຮ້ອງກາງເກງເນາະ. ແລ້ວ ແຕ່ຈະມາລາວນີ້ ເອົາກາງເກງໃຫ້ໜ້ອຍ ເຂົາກໍຊິເອົາສະລິບໃຫ້ເນາະ ເພາະລາວຮ້ອງສະລິບ ກາງເກງຫັ້ນນະທຸກຄົນ ລາວຮ້ອງສະລິບເນາະ ຫຼືວ່າຈັ່ງໃດເນາະ ຄືວ່າຊິມາເປັນເຂີຍລາວ ຕ້ອງຟັງພາສາລາວໃຫ້ເຂົ້າໃຈເນາະ. ບາງຄົນກະຄືນ້ອງອອນວ່າ ບາງຄົນກໍບໍ່ເຂົ້າໃຈ ບາງຄົນກໍເຂົ້າໃຈເນາະ. ລາວກັບໄທມັນສັບກັນຫັ້ນນະທຸກຄົນ ເຮັດໃຫ້ທຸກຄົນງົງເນາະ. ກໍຂໍໂທດຂໍອະໄພນຳທຸກຄົນຫຼາຍໆເດີ. ນ້ອງອອນກະຊິມາປະມານນີ້ເນາະ. ໃຜເປັນພາສາໄທກະມາສອນນ້ອງອອນແດ່ເດີ. ນ້ອງອອນຫາບໍ່ຄ່ອຍເກັ່ງປານໃດເນາະພາສາໄທ ແຕ່ກໍພໍຟັງເຂົ້າໃຈ. ບາງຄຳກໍເຂົ້າໃຈ ບາງຄຳກໍບໍ່ເຂົ້າໃຈ ກໍຂໍໂທດຂໍອະໄພນຳ FC ທາງຝັ່ງໄທຫຼາຍໆເດີ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈຊ່ອງນ້ອງອອນຊາວລາວໃຕ້ເນາະ. ຊ່ວງນີ້ນ້ອງອອນກໍບໍ່ມີຕົວເງິນຊິຫຼິ້ນສົງການ ໃຜໃຈດີກໍມາຊັບພອດແດ່ເດີທຸກຄົນ ຊ່ວຍເຫຼືອນ້ອງອອນຊາວລາວໃຕ້ແດ່ ພໍໄດ້ຫຼິ້ນສົງການແດ່ເນາະ. ໂອ້ຍ ຍອດວິວກໍບໍ່ຄ່ອຍດີເນາະທຸກຄົນ ຫາເງິນຄູ່ມື້ກໍບໍ່ມີເງິນໃຊ້ ຕາຍແລ້ວ ຍອດວິວກໍຕົກເນາະ FC ບໍ່ຮູ້ຕົນສົງສານນ້ອງອອນຊາວລາວໃຕ້ແດ່ບໍ່ເນາະ. ນ້ອງອອນກໍຊິໄດ້ຈົບຄລິບໄວ້ເນາະທຸກຄົນ ກໍຝາກທຸກຄົນໃຫ້ກຳລັງໃຈນ້ອງອອນຊາວລາວໃຕ້ເນາະ. ນ້ອງອອນກໍບໍ່ໄດ້ໄປໃສເນາະ ມື້ນີ້ຝົນກໍຄືຊິຕົກ ຟ້າກໍຮ້ອງເນາະ. ມື້ນີ້ມາຮຽນພາສາໄທກັນ ມື້ລະຄຳສອງຄຳ ສີ່ຫ້າຄຳ. ຢ່າລືມເດີທຸກຄົນ ສົ້ງນີ້ຮ້ອງວ່າກາງເກງ ທາງຝັ່ງລາວຮ້ອງສົ້ງ ທາງຝັ່ງໄທຮ້ອງກາງເກງ. ຄັນທຸກຄົນວ່າກາງເກງ ພາສາລາວວ່າສະລິບເນາະ ກາງເກງ ພາສາໄທຮ້ອງກາງເກງ ແຕ່ວ່າສະລິບ ທຸກຄົນຢາກຮູ້ວ່າສະລິບແມ່ນຫຍັງ? ສະລິບ ເສື້ອສະລິບເນາະ ທຸກຄົນເວົ້າແລ້ວວ່າ ເຈົ້າຂອງເອງກໍຍັງຢາກຫົວແລ້ວ. ພາສາລາວບາງຄຳ ຄືແວ່ນນີ້ເນາະ ຝັ່ງໄທຮ້ອງວ່າກະຈົກເນາະ ທາງລາວຮ້ອງວ່າແວ່ນ ແວ່ນແຍງເນາະ ກະຈົກ ໄທຮ້ອງເນາະ. ຊິມາເປັນເຂີຍລາວນີ້ ຕ້ອງຟັງພາສາລາວໃຫ້ເຂົ້າໃຈເດີທຸກຄົນເດີ. ກະຈົກກັບແວ່ນແຕກຕ່າງກັນ ບໍ່ຮູ້ຄືກັນເນາະ. ນ້ອງອອນກໍຊິຈົບຄລິບໄວ້ເດີເນາະທຸກຄົນ ໄວ້ຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ແດ່ເດີທຸກຄົນ. ສຳລັບຄລິບນີ້ອອນຂໍຈົບໄວ້ພຽງເທົ່ານີ້ ບາຍບາຍ ພົບກັນຄລິບໜ້າເດີທຸກຄົນເດີ. ດຽວຄລິບຕໍ່ໄປນ້ອງອອນຊິໄປຫານ້ອງອອນຊາວລາວໃຕ້ເນາະ ເຫັນແບບວ່າທຸກຄົນບໍ່ສົນໃຈນ້ອງເລີຍ ນ້ອງອອນກໍເລີຍທໍ້ເນາະ. ບາຍບາຍ.